ສາວຜູ້ໄທ. ໂອ້ ຜູ້ຍິງຂັບລົດເນາະ ເຫັນເນາະ. ຂັບເອງ. ມາແຕ່ນາບໍ່? ຄືມາເອົາພືດໂດນເຍີແທ້ນີ້. ຫືມ ເອົາຂຶ້ນໄປ ປ່ຽນສີຜົມແລ້ວໄດ໋ສາວແພມ. ໂອ້ ແຮງງາມ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານມະເຂືອນ້ອຍ ເມືອງອັດສະພອນ ແຂວງສະຫວັນນະເຂດນະ, ໝູ່ບ້ານສາວແພມສາວແພັດນະ. ມາຕາມຕິດວິຖີຊີວິດ ແລ້ວກະສຶກສາຮຽນຮູ້ ໝູ່ບ້ານນີ້ກໍເປັນໝູ່ບ້ານຊົນເຜົ່າຜູ້ໄທທຸກຄົນເນາະ. ເປັນໝູ່ບ້ານເກົ່າແກ່ດັ້ງເດີມ ແຕ່ວ່າແຕ່ກີ້ເປັນບ້ານນາສະໜາມນະ, ເປັນບ້ານຂ້າພະເຈົ້າເອງເນາະ ທີ່ເຮົາໄດ້ມາທ່ຽວຊົມ. ດົນແລ້ວທີ່ເຮົາບໍ່ໄດ້ມາບ້ານ ກໍເລີຍບໍ່ໄດ້ມາຫາເນາະ. ສາວແພມສາວແພັດກໍຄືຊິຢູ່ເຮືອນໃນຍາມຄ່ຳໆ ມັນມາຕອນທ່ຽງບໍ່ເຫັນ ຕົນໄດ້ນຳໄປນາຈົນຮອດຄ່ຳພີ່ນ້ອງ. ບ້ານນີ້ກໍໄດ້ໂຮງສີນ້ອຍຫຼັງໜຶ່ງ. ໝົດບ້ານນີ້ເຂົາເຈົ້າມາສີນີ້ ມີພຽງແຕ່ 50 ປາຍຫຼັງຄານະ, ແຕ່ເຮົາກໍຮູ້ຂໍ້ມູນເທັດຈິງບໍ່ໄດ້. ດຽວເຮົາໄປຖາມຈາກຊາວບ້ານເອງເນາະ. ເປັນໝູ່ບ້ານທີ່ໄດ້ໄຟຟ້າແລ້ວພີ່ນ້ອງ ແຕ່ປີ 2004 ເນາະ 2004 2006 ກໍເລີ່ມໄດ້ໃຊ້ປົກກະຕິ. ນີ້ຈະເປັນເລົ້າເຂົ້າເຂົາເຈົ້າ. ສອງຟາກຂ້າງນີ້ ຈະເປັນສອງຟາກຂ້າງທາງນີ້ຈະເປັນເຮືອນຂອງຊາວບ້ານເນາະ. ອ້ອມລ້ອມໂດຍທົ່ງນາທຸກຄົນ ແລະ ປ່າມີແຕ່ທາງເດີນ ເປັນເດີນ ແລ້ວກໍເປັນດົງ ດົງປ່າຊ້າບ້ານນ້ຳມະເກີໃຫຍ່ເນາະ. ໄດ້ພີ່ນ້ອງເອີຍ ເຂົ້າມາກະເຮືອນນີ້ກໍຈະມີການປ່ຽນແປງແລ້ວ ເປັນເຮືອນກໍ່ ເຮືອນຫຼັງເຍີ ຫຼືວ່າເກາະອີ່ຫຍັງຕ່າງໆນີ້ໄດ໋. ທາງນີ້ເປັນເສັ້ນທາງແດງທຳມະດາ ແຕ່ໄປມາໄດ້ສະດວກສະບາຍຢູ່. ຖ້າຍາມຝົນຕົກກະເປັນຂີ້ຕົມແດ່ພີ່ນ້ອງເອີຍ. ໄດ້ ແຖວບ້ານນີ້ເຂົາເຈົ້າຈະເລີ່ມໃຊ້ໄດແບບຕັ້ງເທິງແບບນີ້ ຈ້າງເຂົາມາທັງ ແລ້ວກະຕັ້ງໄດເຊີພີ່ນ້ອງເນາະ, ຕັ້ງໄດເຊີໄດ້ພີ່ນ້ອງເອີຍ. ແບບນີ້ແຫຼະ ບັນຍາກາດຍາມແລງໆນີ້ທີ່ເຂົາເຈົ້າມານີ້ ມາຕັກນ້ຳກິນບໍ່? ມາຕັກນ້ຳກິນ. ນີ້ ບັນຍາກາດເຂົາຕັກນ້ຳກິນນີ້ ເຂົາຂີ່ລົດມໍເຕີໄຊໄປພີ່ນ້ອງ ເຖິງຊິເປືອງນ້ຳມັນກະຢ່າ ມັນສະໄໝໃໝ່ຄູ່ມື້ນີ້ ເຂົາເຈົ້າຈະໃຊ້ແບບນີ້ແຫຼະ. ບໍ່ຄືເກົ່າແຫຼະ ແຕ່ກີ້ນີ້ຫາບແຊວໆໄດ໋ ສະໄໝຂ້ອຍຍັງນ້ອຍ. ດຽວນີ້ບໍ່ມີແລ້ວພີ່ນ້ອງ ບໍ່ຈະມີແລ້ວນະ ແຕ່ກໍຍັງມີໃຫ້ເຫັນຢູ່ບໍ່ຫຼາຍເນາະ. ນີ້ເຂົາເຈົ້າກໍກອງພື້ນໄວ້ ນີ້ຊິແມ່ນແກ່ມາແຕ່ໄຮ່ໂສນມັນເດ້ ຫຼັກໆເຂົາເຮັດໂສນມັນແຖວນີ້. ສະບາຍດີ. ສະບາຍດີ. ໄດ້ໄປສັງກິນແລງນະ? ໄດ້ລູກເຂດ. ໄດ້ລູກເຂດ. ໄປຊ້ອນຕອນໃກ້ຄ່ຳນີ້ແຫຼະເນາະ. ຍັງຕຳຫຸບໍ່ເຈົ້ານີ້ນະ? ງາໄດ້ຕຳ. ຕຳຫຸ. ຕຳຫຸ ຕຳແພຫຍັງນີ້? ແພ ເສື້ອດຳ. ແພເສື້ອດຳ ບໍ່ໄດ້ຍ້ອມຂ້າມບໍ່? ໂອ້ ອາຊີບເສີມຂອງຊາວບ້ານ ພໍໄດ້ແກ້ໄຂໃນຄອບຄົວ. ລາວຊານ ລາວຕຳຂາຍບໍ່ນີ້ນະ? ຕຳໃຊ້ເອງ. ດຽວໃຊ້ດ້ວຍກະໂຈຍແບບດັ້ງເດີມແຕ່ກີ້ແຫຼະ. ຄົນແຕ່ເກົ່າເຂົາຍັງຕຳຢູ່ໄດ໋ພີ່ນ້ອງເອີຍ. ຕຳເຮັດເຊີດຳ ໝໍ້ເຊີດຳທຳມະດານີ້ໄວ້ຫຍິບເຊີ ຕັດເຊີ ແພເຊີ ໄວ້ໃຊ້ເອງນະພີ່ນ້ອງນະ ພໍໄດ້ແກ້ໄຂໃນຄອບຄົວນະ. ນີ້ແຫຼະບັນຍາກາດຍາມແລງໆ ກໍຊິງຽບສະຫງົບແດ່ໄດ໋ ເພາະວ່າຄືເຫັນນັ້ນແຫຼະ ບາງພີ່ນ້ອງກໍເຮັດຢູ່ເຮັດກິນເນາະ ພີ່ນ້ອງເອີຍ. ຍາມແລງໆນີ້ເຂົາເຈົ້າມາແຕ່ນາພີ່ນ້ອງ. ອັນນີ້ຜູ້ສາວເດ້ນີ້ ເຂົາເຈົ້າຂັບລົດພີ່ນ້ອງ ສາວຜູ້ໄທ. ໂອ້ ຜູ້ຍິງຂັບລົດເນາະ ເຫັນເນາະ. ຂັບເອງ. ມາແຕ່ນາບໍ່? ແມ່ນ. ເອົາມາແຕ່ນາພີ່ນ້ອງ. ໂອ້ ເຕັມລົດພີ່ນ້ອງ ລົດໄຖໄດ້ແກ່ໄດ້ຫຼາຍຄົນເນາະ. ຜູ້ສາວເຂົາພາເຮັດກັນຈັ່ງນີ້ພີ່ນ້ອງ. ໄປຊິເດ້ນີ້ ເຮັດໄປຊັ້ນນີ້ ເອົາຫຼານບໍ່ ເອົາລູກນີ້ນະ ຜູ້ສາວເດ້ ເອົາຫຼານ. ໂອ້ ສາວຈິງລີດບໍ່ນີ້ນະ? ເອົາຫຼານມາລໍລິນ. ບັນຍາກາດຍາມແລງໆ ມັນຮ້ອນເນາະ ຈັກຢູ່ຊິເລີເນາະ. ຈະເອ ລູກຜູ້ໃດນະ? ລູກບ່າວຝົນ. ເພິ່ນເອົາແມ່ມາເຮືອນບໍ່? ບໍ່ ເມືອຢູ່ພຸ້ນ ມາຫຼິ້ນຊື່ ໆ ມາຫຼິ້ນຊື່ໆ. ມື້ໃດຈະກັບນະ ລາວກັບນະ? ມື້ອື່ນ. ເສັງແລ້ວ ແລ້ວຮຽນບໍ່ໄດ້ເຂົ້າແລ້ວເດ້ເນາະ. ອອກແລ້ວ. ເອາະແຫຼະ ເອາະໄປຊ່າງ ເອາະໂພບໍ່? ເອາະໂພ ຍັງບໍ່ທັນໄດ້. ສາວຈິງລີດພີ່ນ້ອງ ບັນຍາກາດຍາມແລງ. ອັນນີ້ຄືທາງເຂົ້າໝູ່ບ້ານນ້ຳມະເກີນ້ອຍ ຫຼື ບ້ານນາຊາຍນ້ຳນະທຸກຄົນເນາະ. ທາງເບື້ອງຂວານີ້ທີ່ເຮົາເຫັນນີ້ ຈະກາຍໄປເຂົ້າສູ່ໝູ່ບ້ານນາໂພ ແລ້ວກໍບ້ານກຸດຊຸງ ເອາະໄປພຸ້ນແຫຼະ ບ້ານອັນໜອງບົວ ຜັກຂະຫຍ້າ ຫຍັງຕ່າງໆ ຫຼືວ່າໄປຮອດບ້ານກຸດຊຸງ ແລ້ວເຮົາຈະລ້ຽວຊ້າຍ ຈະໄປບ້ານສົມໂຮງ ຫຼື ສອງຄອນເນາະ ເມືອງອາດສະພອນນີ້ແຫຼະພີ່ນ້ອງເນາະ. ດັ່ງທີ່ພີ່ນ້ອງເຫັນນັ້ນແຫຼະ ເສັ້ນທາງທີ່ເຮົາແນມເຫັນທາງຕາເວັນນີ້ເນາະ ກໍຈະເຂົ້າສູ່ໝູ່ບ້ານນ້ຳມະເກີໃຫຍ່ ເອາະໄປສູ່ຕົວເມືອງອາດສະພອນເນາະ. ໄດ້ພີ່ນ້ອງເອີຍ ບັນຍາກາດຍາມແລງໆ ເຂົາເຈົ້າກໍກຳລັງໄຖຫຸດນາຢູ່ຊ່ວງນີ້ ໄຖຫຸດນາ ບາງຄົນກໍຫວ່ານ ບາງຄົນກໍຢອດຫັ້ນ. ຫຼັກໆແຖວນີ້ເຂົາເຈົ້າຈະດຳເອົາທຸກຄົນ ໄດ້ ເຂົາເຈົ້າຈະດຳເອົາໄດ໋ ໄຮ່ນາຕາກ້າເນາະ. ອັນນີ້ຈະເປັນເສັ້ນທາງເຂົ້າໝູ່ບ້ານ ທີ່ເຮົາເລີ່ມຕົ້ນເຮົາມາທາງພຸ້ນພີ່ນ້ອງ ມາທາງບ້ານໂພໄຊເນາະ ເຮັດໃຫ້ເຂົາເຈົ້າກຳລັງຕາກນ້ຳຢູ່ຫວ່າງແລງຫວ່າງຄ່ຳນີ້ເນາະ. ໂອ້ ລົດຊິຢຽບເປັດພີ່ນ້ອງ. ບັນດາບັນຍາກາດຍາມແລງໆ ໂອ້ ທາງນີ້ກໍໄດ້. ອັນນີ້ເປັນຮ້ານຄ້າຊົນບ້ານ ໃຜໄປກາຍມາກາຍກໍແວະກິນນ້ຳເຢັນພີ່ນ້ອງ. ເປັນອັນຮ້ານຄ້າເລັກໆ ທີ່ແກ້ໄຂໃນໝູ່ບ້ານເນາະ ຕັ້ງມາແຕ່ດົນແຕ່ນານແລ້ວ. ເຮັດຫຍັງສາວນີ້ ຮະ ສາວລາຕີບໍ່? ໂອ້ ຂີ້ອາຍຂະໜາດ. ປົບ ຫຍັງນັ້ນນະ ເຈ້ ອັນ ໄກວລຸ. ໂອ້ ເກີດຊິດຳນາ ພັດນາພັດບໍ່ໄດ້ດຳເນາະ ບາດນີ້ມັນຝົນບໍ່ຕົກ. ບາງບ່ອນກໍດຳແລ້ວແຫຼະ ທາງແຖວບ້ານທາດແຖວນັ້ນເຂົາເລີ່ມດຳແລ້ວເດ້ ເລີ່ມດຳແລ້ວເດ້. ແຖວບ້ານເຮົາບໍ່ທັນໄດ້ດຳເນາະ. ເອົາປະຈຳແລ້ວຫຼານນີ້ເນາະ ຄັນມາຫັ້ນນະ. ເລາະຂຶ້ນໄປຕໍ່ກ່ອນພີ່ນ້ອງເອີຍ. ອັນນີ້ຈະເປັນກອງຟືນ ເຂົາຈະເອົາ ເວລາເຂົາມາແລ້ວເຂົາຈະສີນ ຫຼືວ່າບາງຄົນຜູ້ໃດຜູ້ມີນະ ເຂົາກໍຕັດ ເອົາຈັກຕັດ ແລ້ວກໍເອົາເຂົ້າໄວ້ດັງໃນລະດູຝົນ ມັນຈັ່ງສະດວກສະບາຍພີ່ນ້ອງ. ຍາມນີ້ມັນກໍຫາມາໄວເນາະ ຄືຊິເຂົ້າສູ່ລະດູຝົນແລ້ວ ທ້າຍເດືອນ 5 ຕົ້ນເດືອນ 6 ແລ້ວນະເນາະ ຕົ້ນເດືອນມິຖຸນາແລ້ວ. ເຂົາເຈົ້າກະເອົາມາໄວ້ແກ້ໄຂແຕ່ລະເຮືອນແຕ່ລະຊານເນາະ. ນີ້ຈະເປັນເລົ້າເຂົ້າເຂົາເຈົ້າເດ້ພີ່ນ້ອງເອີຍ. ໝູ່ບ້ານໜຶ່ງມີພຽງແຕ່ ມື້ກ່ອນ 50 ປາຍ ດຽວນີ້ກໍ 60 ປາຍ 65 ຫຼັງຄາແລ້ວທຸກຄົນ. ນີ້ກໍຈະເປັນທາງຊອຍເຂົ້າເຮືອນເຂົ້າບ້ານເຂົາເຈົ້າເນາະ ມັນຈະກ່ຽວໄປນະ ອ້ອມລ້ອມດ້ວຍທົ່ງນາພີ່ນ້ອງ. ຫຼັກໆ ອາຊີບຫຼັກໆ ຄືການເຮັດນາປີເນາະ ເຮັດນາແລ້ງບໍ່ໄດ້ ເນື່ອງຈາກວ່າຫ້ວຍກໍຢູ່ໄກ ເປັນຫ້ວຍກະຊະ ຫ້ວຍກະຍະນີ້ແຫຼະພີ່ນ້ອງເນາະ. ພໍໄດ້ແກ້ໄຂ ໃນຍາມນັ້ນກະນ້ຳຍັງບໍ່ໄດ້ຖ້ວມບ້ານ ແຕ່ທາງນອກນະມັນຈະຖ້ວມ ກໍໄຫຼລາດໄປຊື່ໄດ້ພີ່ນ້ອງເອີຍເນາະ. ດຽວເຮົາເລາະໄປເລື້ອຍໆ ເລາະຂຶ້ນໄປພຸ້ນແຫຼະ ເລາະຂຶ້ນໄປຫາບ້ານສາວແພມ ສາວແພັດເນາະພີ່ນ້ອງເນາະ. ສະບາຍດີ ໄດ້ວິຊານີ້ນະ ເລົ່າຫູບໍ່ຈະດີ ດີບໍ່ເລີຍ? ໄດ້ວິຊານະ ໄດ້ຫຍັງ? ໂຄໂນກົດ. ປາເຕີ ໄດ້ຂອງປ່າພຸ້ນນະ ເສຍເບິ່ງໂຄໂນກົດ. ເຊື່ອໃບຫົວຊິຄືໃບນີ້ໄດ໋. ໂອ້ ໄດ້ແນວແຊບແລ້ວມື້ແລງເນາະ. ໄດ້ແຫຼະ. ໂອ້ ບ້ານເຮົານີ້ມີຈັກຫຼັງຄາ ບ້ານເຮົານີ້? ຮະ? ມີຈັກຫຼັງຄາ? ຈັກເລີຍເດີ 65 ບໍ່? 65. ໂອ້ ໂອ້ ເຂົາມາແຕ່ຕັກນ້ຳກິນເດີພີ່ນ້ອງ 65 ຫຼັງຄາພີ່ນ້ອງເອີຍເນາະ. ເປັນໝູ່ບ້ານບໍ່ເຍີະປານເລີໄດ໋. ແລ້ວກໍເຂົ້າມາບ້ານນີ້ກໍຈະມີຮ້ານຄ້າ ໃຜໄປກາຍມາກາຍນີ້ ແວະຊື້ນ້ຳຊື້ໃນ ຫຼືວ່າອຸດໜູນຈັ່ງໃດ ແກ້ໄຂພາຍໃນຊາວບ້ານນະ ຫຼືວ່າໃຜໄປກາຍມາກາຍ ເມື່ອຍເຊົ້າເມື່ອຍເຊົ້າແຂ້ງ ແວະກິນນ້ຳເຢັນ. ໂອ້ ອາກາດຮ້ອນຫຼາຍ ຈົນແກ້ເຊີເວີນຢູ່ນີ້ເນາະ. ໂອ້ ສັນຍານດີເນາະ ບ້ານເຮົາ ເບິ່ງໄດ້ສະບາຍ. ໂອ້ ກະຕ່າງາມອີ່ຫຼີນະ. ເຂົາຂາຍຢູ່ບ້ານນີ້ບໍ່ ແມ່ຄ້ານີ້ບໍ່? ບໍ່ໄດ້ໄປນາບໍ່ມື້ນີ້ ໄດ້ໄປສັງນີ້ນະ ບໍ່ໄດ້ໄປສັງ ໄດ້ແຕ່ກະຕ່າ ໄປຫຍັງ ຂອງເປົ່າມື້ແລງແລ້ວໄປການເຂດເນາະ ຈັບຈີນາຍເນາະ. ດຽວນີ້ເຂົາເຈົ້າກໍ ອາຫານຫຼັກໆເຂົາເຈົ້າແຫຼະພີ່ນ້ອງ ນອກຈາກໜໍ່ໄມ້ເນາະ ລະດູການນີ້ກໍຄືຜັກຄະ ຫຼື ຊະອົມເນາະ ປະເທດໄທເຂົາເອີ້ນ. ເຂົາເຈົ້າເກັບໄປແກງຕະຫຼອດ ເຮັດໃຫ້ມັນປົ່ງໄມ້ຕະຫຼອດ ປົ່ງເມີຕະຫຼອດທຸກຄົນນີ້ ໄມ້ນີ້ເນາະ. ປ້າ ໄດ້ລົດຊິງຄັກແທ້ເຮີ້ຍ. ໂອ້ ລົດແຕ່ງບໍ່ນະ? ຂັບໄດ້ແຕ່ຜູ້ດຽວເນາະ ຂີ່ບໍ່ໄດ້. ຂີ່ບໍ່ໄດ້. ໂອ້ ຍັງໄມ່ເຫັນຢູ່ເດ້ພີ່ນ້ອງເອີຍນະ. ມີບ່ອນຊຸກບ່ອນຫຍັງນີ້ເນາະ. ນີ້ນະບັນຍາກາດຍາມແລງໆ ພີ່ນ້ອງເອີຍ. ເພິ່ນຊິຮອດເຮືອນສາວແພມ ເຮືອນສາວແພມຢູ່ທາງເໜືອພຸ້ນໄດ໋ພີ່ນ້ອງເນາະ. ອັນນີ້ຄືທາງເຂົ້າໝູ່ບ້ານນ້ຳມະເກີນ້ອຍ ຫຼື ບ້ານນາຊະນາມນະທຸກຄົນເນາະ. ທາງເບື້ອງຂວານີ້ທີ່ເຮົາເຫັນນີ້ ຈະກາຍໄປເຂົ້າສູ່ໝູ່ບ້ານນາໂພ ແລ້ວກໍບ້ານກຸດຊຸງ ເອາະໄປພຸ້ນແຫຼະ ບ້ານອັນໜອງບົວ ຜັກຂະຫຍ້າ ຫຍັງຕ່າງໆ ຫຼືວ່າໄປຮອດບ້ານກຸດຊຸງ ແລ້ວເຮົາຈະລ້ຽວຊ້າຍ ຈະໄປບ້ານສົມໂຮງ ຫຼື ສອງຄອນເນາະ ເມືອງອາດສະພອນນີ້ແຫຼະພີ່ນ້ອງເນາະ. ດັ່ງທີ່ພີ່ນ້ອງເຫັນນັ້ນແຫຼະ ເສັ້ນທາງທີ່ເຮົາແນມເຫັນທາງຕາເວັນນີ້ເນາະ ກໍຈະເຂົ້າສູ່ໝູ່ບ້ານນ້ຳມະເກີໃຫຍ່ ອອກໄປສູ່ຕົວເມືອງອາດສະພອນເນາະ. ໄດ້ພີ່ນ້ອງເອີຍ ບັນຍາກາດຍາມແລງໆ ເຂົາເຈົ້າກໍກຳລັງໄຖຮຸດນາຢູ່ຊ່ວງນີ້ ໄຖຮຸດນາ ບາງຄົນກໍຫວ່ານ ບາງຄົນກໍຢອດຫັ້ນ. ຫຼັກໆແຖວນີ້ເຂົາເຈົ້າຈະດຳເອົາທຸກຄົນ ໄດ້ ເຂົາເຈົ້າຈະດຳເອົາໄດ໋ ໄຮ່ນາຕາກ້າເນາະ. ອັນນີ້ຈະເປັນເສັ້ນທາງເຂົ້າໝູ່ບ້ານ ທີ່ເຮົາເລີ່ມຕົ້ນເຮົາມາທາງພຸ້ນພີ່ນ້ອງ ມາທາງບ້ານໂພໄຊເນາະ ເຮັດໃຫ້ເຂົາເຈົ້າກຳລັງຕັກນ້ຳຢູ່ຫວ່າງແລງຫວ່າງຄ່ຳນີ້ເນາະ. ໂອ້ ລົດຊິຢຽບເປັດພີ່ນ້ອງ. ບັນຍາກາດຍາມແລງໆ ໂອ້ ທາງນີ້ກໍໄດ້. ອັນນີ້ເປັນຮ້ານຄ້າໂຊນບ້ານ ໃຜໄປກາຍມາກາຍກໍແວະກິນນ້ຳເຢັນພີ່ນ້ອງ. ເປັນອັນຮ້ານຄ້າເລັກໆ ທີ່ແກ້ໄຂໃນໝູ່ບ້ານເນາະ ຕັ້ງມາແຕ່ດົນແຕ່ນານແລ້ວ. ເຮັດຫຍັງສາວນີ້ ຮະ ສາວລາຕີບໍ່? ໂອ້ ຂີ້ອາຍຂະໜາດ. ປົບ ຫຍັງນັ້ນນະ ເຈ້ ອັນ ໄກວລຸ. ໂອ້ ເກີດຊິດຳນາ ພັດນາພັດບໍ່ໄດ້ດຳເນາະ ບາດນີ້ມັນຝົນບໍ່ຕົກ. ບາງບ່ອນກໍດຳແລ້ວແຫຼະ ທາງແຖວບ້ານທາດແຖວນັ້ນເຂົາເລີ່ມດຳແລ້ວນະ ເລີ່ມດຳແລ້ວເດ້. ແຖວບ້ານເຮົາບໍ່ທັນໄດ້ດຳເນາະ. ເອົາປະຈຳແລ້ວຫຼານນີ້ເນາະ ຄັນມາຫັ້ນນະ. ເລາະຂຶ້ນໄປຕໍ່ກ່ອນພີ່ນ້ອງເອີຍ. ອັນນີ້ຈະເປັນກອງຟືນ ເຂົາຈະເອົາ ເວລາເຂົາມາແລ້ວເຂົາຈະສີນ ຫຼືວ່າບາງຄົນຜູ້ໃດຜູ້ມີນະ ເຂົາກໍຕັດ ເອົາຈັກຕັດ ແລ້ວກໍເອົາເຂົ້າໄວ້ດັງໃນລະດູຝົນ ມັນຈັ່ງສະດວກສະບາຍພີ່ນ້ອງ. ຍາມນີ້ມັນກໍຫາມາໄວເນາະ ຄືຊິເຂົ້າສູ່ລະດູຝົນແລ້ວ ທ້າຍເດືອນ 5 ຕົ້ນເດືອນ 6 ແລ້ວນະເນາະ ຕົ້ນເດືອນມິຖຸນາແລ້ວ. ເຂົາເຈົ້າກໍເອົາມາໄວ້ແກ້ໄຂແຕ່ລະເຮືອນແຕ່ລະຊານເນາະ. ນີ້ຈະເປັນເລົ້າເຂົ້າເຂົາເຈົ້າເດ້ພີ່ນ້ອງເອີຍ. ໝູ່ບ້ານໜຶ່ງມີພຽງແຕ່ ມື້ກ່ອນ 50 ປາຍ ດຽວນີ້ກໍ 60 ປາຍ 65 ຫຼັງຄາແລ້ວທຸກຄົນ. ນີ້ກໍຈະເປັນທາງຊ່ອຍເຂົ້າເຮືອນເຂົ້າບ້ານເຂົາເຈົ້າເນາະ ມັນຈະກ່ຽວໄປນະ ອ້ອມລ້ອມດ້ວຍທົ່ງນາພີ່ນ້ອງ. ຫຼັກໆ ອາຊີບຫຼັກໆ ຄືການເຮັດນາປີເນາະ ເຮັດນາແລ້ງບໍ່ໄດ້ ເນື່ອງຈາກວ່າຫ້ວຍກໍຢູ່ໄກ ເປັນຫ້ວຍກະຊະ ຫ້ວຍກະຍະນີ້ແຫຼະພີ່ນ້ອງເນາະ. ພໍໄດ້ແກ້ໄຂ ໃນຍາມນັ້ນກະນ້ຳຍັງບໍ່ໄດ້ຖ້ວມບ້ານ ແຕ່ທາງນອກນະມັນຈະຖ້ວມ ກໍໄຫຼລາດໄປຊື່ໄດ້ພີ່ນ້ອງເອີຍເນາະ. ດຽວເຮົາເລາະໄປເລື້ອຍໆ ເລາະຂຶ້ນໄປພຸ້ນແຫຼະ ເລາະຂຶ້ນໄປຫາບ້ານສາວແພມ ສາວແພັດເນາະພີ່ນ້ອງເນາະ. ເຮົາມາບ້ານນີ້ກະຍັງມີເຮືອນບູຮານຢູ່ໄດ໋ພີ່ນ້ອງເນາະ ຄືເຫັນນີ້ແຫຼະ ຫຼັກໆ ຈະເປັນເສົາຫຼ່ຽມທະດ້ວຍຂວານດ້ວຍພ້າແຕ່ກີ້ ສະໄໝແຕ່ກີ້ ເຄງກະເຄງໄມ້ ຫຼືວ່າກ້ອນເສົາອີ່ຫຍັງຕ່າງໆເນາະ ຈະເປັນເສົາໄມ້ແດງຫຼັກໆ ຫຼືວ່າພ້າໄມ້ແຂນເນາະ. ປ່ຽນແຕ່ຫຼັງຄາ ເປັນຫຼັງຄາສັງກະສີ ຫຼືວ່າເປັນກະເບື້ອງແລ້ວ ປັດຈຸບັນນີ້ເຮັດໃຫ້ເລີ່ມຈະໝົດໄປຫຼາຍໆ ພີ່ນ້ອງເອີຍເນາະ. ຖ້າຜູ້ໃດຜູ້ມີເຂົາກໍເລີ່ມມີການກໍ່ສ້າງ ເຮັດດ້ວຍປູນອີ່ຫຍັງຕ່າງໆເລີຍນະ ກໍເຮັດໃຫ້ອາດຈະໝົດໄປໃນ 10 ປີຂ້າງໜ້າເນາະ. ແຕ່ບາງບ່ອນກໍຍັງມີເຫັນ ສ່ວນຫຼາຍຈະເປັນຊົນເຜົ່າຜູ້ໄທເຮົາເອງ ທີ່ມີເຮືອນໄມ້ຫຼັງແປ້ນ ຫຼືວ່າແອ້ມດ້ວຍຝາໄມ້ແຄນ ຝາໄມ້ແຄນທອງອີ່ຫຍັງຕ່າງໆເນາະ ຫຼືເສົາໄມ້ແດງ ໄມ້ດູ່ ທີ່ຍັງຄົງມີໃຫ້ເບິ່ງໃຫ້ຊົມໃຫ້ເຫັນນະພີ່ນ້ອງນະ. ໄປ ນີ້ກໍຈະເປັນໂຊນໃນປູກໄວ້ແກ້ໄຂໃນຄອບຄົວເນາະ. ຖ້າປູກຜັກຫຍ້າຂ່າຂີງຫຍັງ ເຂົາປູກຜັກເຊນນີ້ພີ່ນ້ອງ ຜັກບົງ ຜັກຊີເຂີຫຍັງຕ່າງໆ ກົກບັກຫຸ່ງເນາະ ໃບຫຸ່ມ. ບາງເທື່ອກໍຂໍກັນໄດ້ ແຕ່ປັດຈຸບັນນີ້ບາງເທື່ອກໍໄດ້ຊື້ກັນກໍມີແລ້ວເດ້ພີ່ນ້ອງ ເພາະວ່າເລີ່ມເປັນຂອງຄ້າຂອງຂາຍແລ້ວ ເຂດນີ້ເນາະ ເຮັດໃຫ້ພໍໄດ້ແກ້ໄຂ. ແລ່ນໄປສັງອັນນີ້ ຮະ? ບໍ່ ໄປຊື້ຂະໜົມ. ປ້າ ຍ່າງໄປກໍບໍ່ໄດ້. ໂອ້ ເດັກນ້ອຍໃນບ້ານເຂົາເຈົ້າແລ່ນໄປຮ້ານຄ້າພີ່ນ້ອງ ມາແຕ່ໄຮ່ແຕ່ນາເນາະ ເມື່ອຍໆ ໄປຫາກິນເຂົ້າຕົ້ມຂະໜົມ ພໍໄດ້ແຮງ. ອັນແລກຫຼັກໆ 10 ປີກັບການໄຮ້ດຽງສາ ຄືກິນຂະໜົມ ຫຼິ້ນເກມ ຫຼິ້ນໂທລະສັບ ອີ່ຫຍັງຕ່າງໆ. ບ້ານນີ້ມັນໄດ້ໂທລະສັບ ສັນຍານໂທລະສັບ ສັນຍານອິນເຕີເນັດເນາະ ມີໄຟຟ້າໃຫ້ໃຊ້ພີ່ນ້ອງ. ເຖິງຈະເປັນບ້ານນ້ອຍ ກໍເປັນບ້ານທີ່ອຸດົມສົມບູນ ວັດທະນະທຳທີ່ວ່າທັນສະໄໝ ເນື່ອງຈາກວ່າມີຫ້ອງນ້ຳເກືອບວ່າຄູ່ເຮືອນ ມີເລົ້າເປັນຂອງຕົວເອງ ມີດິນພໍໄດ້ປຸກເຮືອນ ພີ່ນ້ອງເອີຍ ຊ່ຳນີ້ລະເນາະ. ຍັງເຮັດກິນຫຍັງແດ່ນະ? ໜໍ່ໄມ້. ໜໍ່ໄມ້ ໂອ້ຍ ອາຫານຫຼັກເນາະ. ຢູ່ຫັ້ນກະແກງຜັກຂ່າຜັກເນົ່າ. ໂອ້ຍ ພໍໄດ້ກິນເນາະ. ຫຼານກໍເບິ່ງຢູ່. ລູກຜູ້ໃດນີ້ນະ? ລູກເອັມນັ້ນແຫຼະ. ກໍດຽວລູກໂອ້ຍ ບໍ່ແມ່ນເນາະ? ບໍ່ແລ້ວ ໂອ້ຍນັ້ນໄດ້ແລ້ວກໍໄປແລ້ວ ໄປຮັບຈ້າງແລ້ວ. ຢູ່ພູເກາະພູເກັດພຸ້ນແຫຼະ. ບໍ່ໄດ້ມາເລີຍເນາະ. ໂອ້ ບໍ່ໄດ້ມາຢາມບ້ານເລີຍເນາະ. ປີໜຶ່ງມາເທື່ອໜຶ່ງ ສົງການແລ້ວມາ. ສົງການປີນີ້ກໍມາບໍ່ເພິ່ນກະ? ບໍ່ມາຊ້ຳປີນີ້ນະ ປີໜ້າວ່າ. ໂອ້ຍ ມັນຍາກບໍ່ຕິແຫຼະ ໄປເຮັດງານຢູ່ໄທເນາະ ຕ້ອງທຳໃຈຄືເວົ້າແຫຼະ. ນັ້ນແຫຼະ ເຮືອນດຳນ້ອຍກໍບໍ່ເປັນໝັ້ນ. ນີ້ແຫຼະພີ່ນ້ອງເອີຍ ສ່ວນຫຼາຍກໍຊາວບ້ານເຂດນີ້ເຂົາເຈົ້າຈະໄປເຮັດງານຢູ່ໄທເດ້. ພໍໄດ້ເງິນນັ້ນຄ່າບັດ ບໍ່ໄດ້ຮອດ MOU ຊ່ຳບັດທ່ອງທ່ຽວກໍໄປເນາະ. ໄປນີ້ແຫຼະ. ຢ່າງນີ້ລ້ຽງເປັດນ້ອຍບໍ່? ເປັດນ້ອຍກັບເປັດຊ້ຳ ເປັດຊ້ຳ ເທື່ອລະສອງໂຕ ສາມໂຕ. ມັນບໍ່ເລິງກັນເນາະ ພໍດີຍະ ພໍດີຍະລະສາມປານ. ລະວັງກະຍາ ບໍ່ໄດ້ຢ້ານໝາເອັດກັນປານນີ້. ໂຕຢູ່ນີ້ໃຫຍ່ສີ່ໂຕ. ເກີເຊີດຊານເນາະ. ມັນຊິກິນພໍຢູ່ບໍ່ນີ້? ພໍກິນຢູ່ບໍ່ນີ້? ພໍ ບໍ່ເກືອຫຼາຍມື້ແລງ. ມື້ເຊົ້າລະເກືອຫຼາຍໆ. ມື້ເຊົ້າລະໄດ້ ມື້ແລງມາຢາມນະ ກິນນອນ ປະຢັດຫ້ຳນີ້ ຫ້ຳບໍ່ມີ. ບັດຍາມໜ້າກໍຫາບໄປນາແລ້ວນີ້ ແກ່ເຊີລົດໄປນາເລີຍເນາະ. ໄປປໍຢູ່ນາ. ຈັກໜ້ອຍນີ້ບັດດຳນາເນາະ. ເຄີຍຊິໄດ້ດຳນາເດ້ພີ່ນ້ອງ ບ້ານເຮົານີ້ ລໍຖ້າແຕ່ຝົນມາຊື່. ເຮັດປີຊານະ ກິນນ້ຳຊາບໍ່? ກິນກາເຟ ກິນກາເຟ ໂອ້ ກາເຟຮ້ານແລງ. ສະບາຍດີສາວແພັດ. ສະບາຍດີ. ໂອ້ ບັງເອີນເຈົ້າຢູ່ເຮືອນເນາະ ມື້ນີ້ຜູ້ສາວຄົນງາມ ສາວເສື້ອດຳມື້ນີ້ ນ້ອງຮັກສາວເສື້ອດຳນະພີ່ນ້ອງ. ປ້າ ຄືມາເອົາພືດໂດນເຍີແທ້ນີ້. ຫືມ? ຂຶ້ນໄປຊ່ວຍຕົ້ມໜໍ່ໄມ້. ໂອ້ ຂຶ້ນຈະໄປຕົ້ມໜໍ່ໄມ້ບໍ່? ປ້າ ມາຮອດກໍພໍດີລາວຢູ່ເຮືອນຍາມແລງໆນະທຸກຄົນນະ. ບັນຍາກາດເຮືອນ ໂອ້ ໄດ້ຄັນໄດໃໝ່ແລ້ວບໍ່ສາວແພັດນີ້? ປ້າ ຜູ້ເລີເຮັດນີ້ນະ. ພໍ່ ໂອ້ ແມວລາວທຸກຄົນນີ້ ແມວລາວ ເປັນຕາຮັກ ເປັນຕາຮັກ. ໂອ້ ພືດລາວນະທຸກຄົນນະ ບັກໃຫຍ່ໜຶ່ງພີ່ນ້ອງເອີຍ. ເອີຍກໍຢູ່ບໍ່? ໂອ້ ພໍດີເນາະນີ້. ສະບາຍດີສາວແພມ. ສະບາຍດີ. ອໍ ຊ່າງຊິມືດໆຂຶ້ນມາເລີຍເນາະ ເຫງົາແດດບໍ່ອ້າຍນີ້? ຫາກໍມາຮອດທຸກຄົນເນາະ ຍາມບັນຍາກາດຍາມແລງໆ. ພາກັນມາໄດ້ຊິໄດ້ມື້ນີ້ ຢູ່ເຮືອນໝົດມື້ບໍ່ສາວແພັດ? ບໍ່ ມາແຕ່ນາ. ມາແຕ່ນາ ໄປເພິ່ນໄປນານະ? ໄປຮຸດນາ. ໄປຮຸດນາ ຊິແລ້ວລະ? ແລ້ວລະ. ພໍດີແລ້ວ. ໃຜໄຖນະ? ພໍ່. ພໍ່ບໍ່ໄຖນະ? ພໍ່. ອີຫຼ້າບໍ່ໄດ້ໄຖນຳບໍ່? ບໍ່. ບໍ່ໄດ້ຫາຜູ້ບ່າວມາໄຖບໍ່? ບໍ່ມີຜູ້ບ່າວ. ມີຜູ້ບ່າວບໍ່ໄດ້ໄຖຊ້ຳ. ໂອ້ ສອງສາວຈັກຊິຖ່າຍຜູ້ໃດດີ ມີແຕ່ຜູ້ງາມໆ ພີ່ນ້ອງ. ອີຫຍັງອັນນີ້? ຊິງດົງລອຍລົມ. ໂອ້ ໄດ້ຊື່ມາແຕ່ໃສນີ້? ແມ່ນງານບຸນບັ້ງໄຟບໍ່? ຄືຂາຍໆ ນີ້ ງານບຸນບັ້ງໄຟ ໄຟບ້ານກະຊຸງນະບໍ່? ແມ່ນ. ໃຫ້ບໍ່ພື້ນນະ? ໂອ້ຍ ພໍແລ້ວ ເຊີບຊັ້ນກະດໍແທ້ນີ້ ຈົນລົ້ນນັ້ນ ຕະໄພ. ຕົ້ມໜໍ່ໄມ້ບໍ່? ນີ້ຊິເລີໜໍ່ໄມ້ ຫາມາແຕ່ນາບໍ່ລະ? ຫາມາແຕ່ນາ. ປ້າ ແຕ່ໃດແຕ່ຢູ່ໄດ້ກິນເນາະ ສຸມລານີ້. ນີ້ ເຮີດລະຜູ້ ແມ່ລະກໍຊັກເຄື່ອງ ຊັກເຄື່ອງໃຫ້ຫຼານບໍ່ນະ. ກຳລັງຊິລ້າງຖ້ວຍພໍດີນີ້ເນາະ. ບັນຍາກາດພີ່ນ້ອງນີ້ ມາຕິດຕາມສາວຜູ້ໄທບ້ານປ່າ ສາວນາສະໜາມ ສະໜາມມະເກີນ້ອຍ ເມືອງອັດສະພອນ ແຂວງສະຫວັນນະເຂດ. ເຮົາໄດ້ມາຕິດຕາມຮັບຊົມຫຼາຍດົນແລ້ວນະ ທີ່ເຮົາບໍ່ໄດ້ກັບມາ. ນີ້ຄືບ້ານເກີດເຮົາເອງນະ ເຮົາກໍໄດ້ມາໂອກາດມາຕາມຕິດວິຖີຊີວິດສາວຜູ້ໄທຈົນພຸ້ນແຫຼະ ຈົນເພິ່ນສ້າງຄອບສ້າງຄົວພຸ້ນແຫຼະ. ແຕ່ຕອນນີ້ຍັງບໍ່ທັນໄດ້ສ້າງຄົວສ້າງຄອບເນາະ ມີແຕ່ຄົວຢູ່ຄົວກິນ. ໂອ້ ໄດ້ໜໍ່ໄມ້ຂາວເດີ ສາວແພມ ສາວແພດນີ້ ຜູ້ເລີກໄປຫານັ້ນລະ. ຜູ້ເລີກໄປຫາ? ເຮົານີ້ແຫຼະໄປຫາເອງ. ສຸລານັ້ນໄປຫານະ. ໂອ້ ໄດ້ຈັບເຈີເນາະ ຍາມນີ້ໜໍ່ໄມ້ອອກເລີຍເນາະ. ໂອ້ ມັນຈະດົງຂາວໆ ດົງຂຽວກໍມີ ເປັນປ່າຍ ດົງເປັນປ່າຍ ບໍ່ແມ່ນດົງຂຽວພີ່ນ້ອງ. ແລະບັນຍາກາດຍາມແລງມາ ບັດນີ້ເປັນສີຜົມແລ້ວໄດ໋ ສາວແພມ. ໂອ້ ແຮ່ງງາມ. ເປັນສີຜົມແລ້ວທຸກຄົນເອີຍເນາະ. ນີ້ລະບັນຍາກາດ ປໍ ກົກກົວກໍຢູ່ປາຍຊາດເລີຍເນາະລະ. ຍາມມັນສຸກນີ້ປິດປຸບເລີຍເນາະ. ໂອ້ ບັນຍາກາດ ພູຜັກອີເລີດ ຜັກນາງເລີດເຕັມຢູ່ທາງລຸ່ມພຸ້ນພີ່ນ້ອງ. ນ້ຳໄຫຼຊຸ່ມເຢັນເນາະ ມີຜັກໜາມພຸ້ນນະລະພູ. ໂອ້ ຍອດຂອນແຄນກໍມີ ຍອດຂອນແຄນກໍມີ. ເອົາມາຈາກປ່າບໍ່ ມາປູກພຸ້ນລະ? ເອົາມາຈາກປ່າ ເຕົ້າກໍມີ. ນີ້ບໍ່ແນວກິນແລງນະ ຫຼືວ່າແນວໃດ? ຕົ້ມໜໍ່ໄມ້ກັບຈີລໍ. ຕົ້ມໜໍ່ໄມ້ກັບຈີລໍ. ປ້າ ຊິຕົ້ມກິນທັນເຊີນີ້ນະ ຄ່ຳແລ້ວນະ. ໂອ້ ບັນຍາກາດຍາມແລງເນາະ. ນີ້ແຫຼະພີ່ນ້ອງ ມາຕາມຕິດວິຖີຊີວິດສາວຜູ້ໄທຄົນງາມທາງເມືອງອັດສະພອນເດີພີ່ນ້ອງເດີ. ຖ້າຜູ້ເລີມາຄືມາກາຍ ຢາກໄປຫາມາແວ່ບ້ານນາມະເກີເນາະ ນ້ອງແພມ ນ້ອງແພັດ ສອງເອື້ອຍນ້ອງ ຍັງໂສດຢູ່ພີ່ນ້ອງ ມາຕິດຕາມຈົນເພິ່ນເອົາຜົວພຸ້ນແຫຼະ. ເພິ່ນຊິດຳນາແລ້ວບໍ່ ສາວແພມ? ຍັງ ຝົນບໍ່ຕົກ. ຝົນບໍ່ຕົກ. ເຊີນ້ຳຈົນເຕັມໝໍ້ເລີຍນີ້ນະ ບໍ່? ໂອ້ ແບບນັ້ນ ປົກເອົາເລີຍ ເອົາຜ້າປິດໝໍ້ໄດ້ຊະ ບໍ່ມີບໍ່? ມີ. ຫຼືວ່າສູດເດັດແບບນີ້ມັນຈືດໄວບໍ່? ສູດໃໝ່. ສູດໃໝ່. ໂອ້ ເກືອບວ່າຄົບປີແລ້ວໄດ໋ນີ້ ທີ່ເຮົາບໍ່ໄດ້ມານະພີ່ນ້ອງເອີຍ. ນີ້ຍັງມາຄິດຊຸມລານີ້ ໝົດແລ້ວບໍ່? ຄືບໍ່ເຫັນແລ້ວລະ. ໝົດແລ້ວ. ໝົດແລ້ວ. ໂອ້ ບໍ່ກຸ້ມປີຊັ້ນລະ. ໂອ້ ຕອງແຫ້ງລົງແລ້ວເນາະ. ນີ້ຄືຂ່າຜູ້ໄທພີ່ນ້ອງ ບໍ່ຈັກເຕາະ ບໍ່ຈັກອີ່ສັງ ຄືກະທຶກຢູ່ໄດ໋. ບໍ່ຈັກເຕາະ ບໍ່ຈັກອີ່ສັງ ຄືກະທຶກຢູ່ໄດ໋ນີ້. ແລະບັນຍາກາດໃນເຮີດລາວ ປໍ ໝໍ້ໃຫຍ່ ຄືບໍ່ຕົ້ມເຊີໝໍ້ໃຫຍ່ນີ້ ສາວແພມ? ໄດ້ໜໍ່ໄມ້ນ້ອຍບໍ່? ມັນໃຫຍ່ໂພດ. ໄດ້ໜໍ່ໄມ້ນ້ອຍ. ໂອ້ ປາດເທີ ໝໍ້ຂ້າງນີ້ເອົາມາແຕ່ຊິເລີນີ້ນະ. ຊື້ເອົາ. ຊື້ເອົານຳເວດບໍ່? ດາວ ດາວ. ດາວນຳເວດ ບໍ່ທັນໄດ້ຈຸບຊັ້ນນີ້ນະ ດາວຈຸບແລ້ວ. ຍັງບໍ່ທັນ. ໂອ້ ເຊີເກີອີກພີ່ນ້ອງ. ນີ້ບັນຍາກາດ ປາດ ໄດ້ຜັກບຸ້ງນີ້ ມາແຕ່ນາບໍ່ລະ? ນີ້ແຫຼະອາຫານການກິນ. ອໍ ພີ່ນ້ອງ ຜັກ. ໂອ້ ມີມະມ່ວງສຸກພີ່ນ້ອງ. ໂອ້ ມີມະມ່ວງສຸກ ໝາກພິດ. ນີ້ແຫຼະ ບັນຍາກາດຢູ່ໃນບ້ານສາວແພມພີ່ນ້ອງເອີຍ. ເຮົາໄດ້ມາເຫັນກໍຄືເຫັນແຫຼະເນາະ ດົນແລ້ວທີ່ເຮົາບໍ່ໄດ້ມາຕາມຕິດວິຖີຊີວິດສາວຜູ້ໄທ ທາງເມືອງອັດສະພອນພີ່ນ້ອງເອີຍ. ບັນຍາກາດດີດີນະ ອາກາດຮ້ອນດີກະດີ ຮ້ອນບໍ່ຄັກປານເລີພີ່ນ້ອງເອີຍ. ລາວກຳລັງເຮັດຢູ່ເຮັດກິນຍາມຄ່ຳໆແລງໆ ນີ້ແຫຼະສາວຜູ້ໄທ ເຈົ້າເນາະ ເຮັດຢູ່ເຮັດກິນແບບນີ້ແຫຼະພີ່ນ້ອງ ເຮັດໄປແຕ່ລະມື້ແຕ່ລະວັນເນາະ ພໍໄດ້ຢູ່ໄດ້ກິນ. ອາຫານຫຼັກໆບໍ່ ສາວເພັດ ໜໍ່ໄມ້ນີ້ ສາວແພມ ໂອ້ຍ ຫຼົງຕະຫຼອດສອງພີ່ນ້ອງນີ້ ພີ່ນ້ອງ. ອາຫານຫຼັກໆເລີຍ. ບໍ່ໄດ້ຢູ່ເລີຍ ໂອ້ ແມ່ນແຫຼະ ປັດເຮືອນແລ້ວເນາະ ມີແຕ່ຮອຍແມວເນາະ ສາວເພັດ ແພມ ສາວແພມ ຫຼົງຕະຫຼອດພີ່ນ້ອງເອີຍ. ແມວມັນຢູ່ເຮືອນ ແມວມັນຢູ່ເຮືອນພີ່ນ້ອງ ມັນຢູ່ປະຈຳເລີຍແມວເນາະ ມັກລ້ຽງແມວລ້ຽງໝາເນາະ ເຮືອນເຈົ້າເນາະ. ໝາຢູ່ໜ້າບໍ່ລະ? ຢູ່ໜ້າ ໝາມັນບໍ່ໄດ້ເຂົ້າມາ ບໍ່ໄດ້ເຂົ້າມາ ອັນຈັ່ງມີບໍ່? ບັກໝີ ອີດຸກດິກ ອີເຊີ ຫຼາຍເນາະໝາເຈົ້າເນາະ. ສາມໂຕ. ນີ້ແຫຼະຂະຫຍັນຂັນແຂງໝາສາວບ້ານນີ້ພີ່ນ້ອງ. ງາມປານນີ້ກໍຍັງໂສດເດີພີ່ນ້ອງເອີຍ ຈັກເຫິງປານໃດລາວຊິສ້າງຄອບສ້າງຄົວເນາະ. ກໍບໍ່ໄດ້ເຄີໄດ້ໄກດອກ ພີ່ນ້ອງກັນນີ້ແຫຼະ ສາວແພມສາວເພັດນີ້ພີ່ນ້ອງເອີຍ. ໄດ້ໂອກາດມາບ້ານ ຈັ່ງໄດ້ມາຖ່າຍທຳຖ່າຍທອດວິຖີຊີວິດສາວຜູ້ໄທຄົນງາມ ໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ປ້າ ມາບາດນີ້ພີ່ນ້ອງ ເຮືອນສາວແພມລຸກກຶກບຶງ ພາໄມ້ເຮນະ ຄືບໍ່ຊື້ມາໃສ່ໄມ້ສາວແພມ? ບໍ່ມີເງິນ. ຍັງບໍ່ທັນມີເງິນ. ໂທ້ ຖ້າມີເງິນໄປຂາຍເຂົ້າພຸ້ນແຫຼະເນາະ. ເຂົ້າປີໜ້າພຸ້ນແຫຼະ. ຂາຍເຂົ້າປີໜ້າ. ບັດຝົນຟ້າຍາມມັນນີ້ກະເປະໝົດແລ້ວທາງໃນນີ້ເນາະ. ເປະໝົດ ທາງນີ້ກະເປະ ທາງສາມເປະໝົດ. ຜູ້ ທາງແມ່ເຖົ້າເພິ່ນກະບໍ່ໄດ້ນ້ອຍໜ້າ ຜູ້ປັດຢູ່ທອດໆຢູ່ທາງລຸ່ມພຸ້ນ. ໂອ້ ເຮັດຂະມຸກຂະມຸມພີ່ນ້ອງ. ເອົາຫຼານພ້ອມໄດ້ຫາ ຫຼານນອນນະ ກະໄດ້ບັນຍາກາດນອນນະ ກະໄດ້. ນີ້ແຫຼະບັນຍາກາດຍາມແລງເນາະ ສອງສາວໂສດສາວເພັດໄປທາງເລີແລ້ວ ລົງໄປຈົດຫຼານແລ້ວ ຢູ່ຕາລາງ. ຈົດຫຼານຢູ່ຕາລາງ. ນີ້ແຫຼະຄືບັນຍາກາດໃນຊົນນະບົດພີ່ນ້ອງເອີຍ. ຖ້າຜູ້ໃດຢາກມາສຳຜັດກັບສາວລາວ ຖ້າຮັບໄດ້ເນາະ ຄວາມທຸກຄວາມຍາກ ໃຜກະຫາຢູ່ຫາກິນແບບທຳມະຊາດເນາະ ສາວແພມເນາະ. ໂອ້ ເຮັດຫຍັງບາດນີ້ນະ? ລ້າງຖ້ວຍ. ລ້າງຖ້ວຍຕໍ່ອີກ. ລ້າງຖ້ວຍລ້າງໂບ່ງບາດນີ້ເນາະ. ອຸກະລຸກ ຄືຊິກິນບໍ່ຫຼາຍ ບໍ່ໄດ້ ບໍ່ເຫັນອັນຖ້ວຍໂບ່ງຫຼາຍປານເລີເນາະ ຫຼືວ່າ ເອົາກິນຢູ່ໜ້າ. ກິນຢູ່ໜ້າ ກໍເລີຍບໍ່ມີຫຼາຍປານເລີ ກິນມື້ເຊົ້ານີ້ຊື່ໆ. ນີ້ທັກທາຍບັນຍາກາດຍາມແລງໆ ພີ່ນ້ອງເນາະ ທີ່ໝູ່ບ້ານຊົນນະບົດ. ໂອ້ ເສື້ອແພັບບໍ່ນະ? ບໍ່ມີສະໄລຊ້ຳ. ບໍ່ມີ. ເສື້ອແພັບພີ່ນ້ອງເອີຍ ແພັບເອົາ ເບິ່ງເດີ ຄົນແຫ້ງໄດ໋ ເຂົ້າໝໍ້ເຍີຊະ. ໂອ້ ໃຊ້ນ້ຳໄດບໍ່ລະບ້ານເຈົ້ານີ້? ນ້ຳໄດ. ແມ່ນໄດ້ໃຊ້ນ້ຳສ້າງໂຍມເນາະ ໝົດສະໄໝມາແລ້ວເນາະ. ພີ່ນ້ອງເອີຍ ນີ້ບັນຍາກາດຍາມແລງໆ ສາວແພມລ້າງຖ້ວຍລ້າງຊາມ ລ້າງຈານ ລ້າງກະໂຕກກະທາ ວິຖີສາວຜູ້ໄທ ເຂດຊົນນະບົດພີ່ນ້ອງເອີຍ. ໝູ່ບ້ານລາວນີ້ກະຫ່າງໄກແຕ່ເທດສະບານເມືອງອາດສະພອນມາກະ 10 ປາຍກິໂລທຸກຄົນ 16 ກິໂລເນາະ. ຖ້າມາຮອດບ້ານລາວແທ້ໆ ໃນປ້າຍນະ ແວ່ແຕ່ບ້ານຊິວມາກະ 2 ກິໂລ 1.5 ກິໂລ ແຕ່ລາວຢູ່ບ້ານນ້ອຍພີ້ ເຮັດເທີໄກເຕີບ ປະມານ 16 ກິໂລນະ. ໄປກັບແຕ່ເມືອງມາກະພໍດີຊົ່ວໂມງໜຶ່ງທຸກຄົນ. ສະພາບກະທາງດີແດ່ ແລ້ວກະບໍ່ດີແດ່ ປະສົມກັນ. ບັນຍາກາດຍາມແລງໆນີ້ແຫຼະພີ່ນ້ອງເນາະ ເຮົາໄດ້ເບິ່ງໄດ້ເຫັນໄດ້ຊົມດົນແລ້ວນະ ເຮົາກະບັງເອີນມື້ນີ້ກະລາວຢູ່ ສ່ວນຫຼາຍ ຄືຊ່ວງໜຶ່ງອັນອ້າຍບໍ່ໄດ້ມານະ ໄປເຮັດງານບໍ່ລະ ມາຖາມເຂົາອີ່ແມ່ບໍ່ເຫັນ. ຫາກະມາ ແຕ່ບໍ່ໄດ້ໄປແລ້ວເດນະ. ບໍ່. ມັນເປັນຫຍັງ ແຮງງານໜັກບໍ່? ຢູ່ດຳນາ. ຊິຢູ່ດຳນາ. ເປັນໃດໄປເຮັດງານນະ ສະບາຍຢູ່ບໍ່ ຫຼືວ່າລຳບາກ? ລຳບາກ. ບໍ່ຄືຢູ່ເຮືອນຕົວເອງເນາະ ເຮັດເລື່ອງກັນເນາະ. ຄັນຢູ່ເຮືອນຕົວເອງລະໄຄແດ່. ນີ້ລະບັນຍາກາດເນາະພີ່ນ້ອງເອີຍ. ມັນຄ່ຳແລ້ວເດ ຊິໄດ້ກັບກ່ອນ ສາວແພັມເອີຍ. ມື້ໜ້າຊິມາທັກທາຍໃໝ່ເດີ ສາວແພັມເດີ ຄົນງາມ. ຜູ້ໃດຢາກສົນໃຈໂອ້ລົມກໍທັກທາຍໄດ້ພີ່ນ້ອງເອີຍ ສາວງາມບ້ານປ່າຊົນນະບົດ ໂສດພີ່ນ້ອງ. ກັບກ່ອນເດີ ສາວແພັມເດີ ເດີ ມື້ໜ້າພໍ້ກັນໃໝ່ ບາຍບາຍເດີ ບາຍບາຍ.